ຖາມທີສອງ ພວກຂ້ານ້ອຍຍັງເປັນຄາລະວາດຢູ່, ຍັງມີໜ້າທີ່ການງານຢູ່, ແລ້ວຊິປະຕິບັດທຳດ້ວຍວິທີແນວໃດ? ຄືພະພຸດທະເຈົ້າສອນໃນພະສູດໜຶ່ງວ່າ ຄົນເຮົາສາມາດຈະເລີນທັງສອງທາງໄດ້ ຄືສາມາດຈະເລີນທາງໂລກ ແລະ ກໍສາມາດຈະເລີນທາງທຳໄດ້. ພຸດທະເຈົ້າບອກ ຜູ້ໃດມີທຳ 10 ປະການນີ້ ບຸກຄົນນັ້ນຊື່ວ່າເປັນຜູ້ຈະເລີນທາງໂລກ ແລະ ກໍທາງທຳນະ. 10 ປະການນັ້ນເປັນແນວໃດ? 10 ປະການນັ້ນຄືນະ ຍ່ອມຈະເລີນດ້ວຍນາ ແລະ ສວນ, ຍ່ອມຈະເລີນດ້ວຍຊັບ ແລະ ເຂົ້າເປືອກ, ຍ່ອມຈະເລີນດ້ວຍບຸດ ແລະ ພັນລະຍາ, ຍ່ອມຈະເລີນດ້ວຍທາດ ແລະ ກຳມະກອນທີ່ເຕັມຂະໜາດແຫ່ງບຸລຸດ, ຍ່ອມຈະເລີນດ້ວຍສັດສີ່ຕີນ. ອັນນີ້ຫ້າຢ່າງແລ້ວແມ່ນບໍ່? ແລະ ກໍຍ່ອມຈະເລີນດ້ວຍສັດທາ, ແລະ ກໍຍ່ອມຈະເລີນດ້ວຍສີນ, ຍ່ອມຈະເລີນດ້ວຍສຸດຕະ, ຍ່ອມຈະເລີນດ້ວຍຈາຄະ, ຍ່ອມຈະເລີນດ້ວຍປັນຍາ 10 ຢ່າງ. ເພາະສະນັ້ນນີ້ ຖ້າບຸກຄົນມີຄວາມຈະເລີນພ້ອມ 10 ຢ່າງນີ້ ເຂົາກໍສາມາດຈະເລີນໄດ້ທາງໂລກ ແລະ ກໍທາງທຳ. ເພາະສະນັ້ນ ເຮົາທັງຫຼາຍມານີ້ ສ່ວນຫຼາຍກໍຍັງຢູ່ທາງໂລກເປັນສ່ວນໃຫຍ່ ແມ່ນບໍ່? ເຮົາກໍສາມາດມີໄຮ່ນາຮົ້ວສວນ, ມີຊັບເຂົ້າເປືອກ, ບຸດພັນລະຍາ, ມີທາດກຳມະກອນ, ມີສັດສີ່ຕີນສອງຕີນໄດ້. ແລ້ວເຮົາກໍມາມີຫຍັງອີກ ເພື່ອຄວາມຈະເລີນໃນທາງທຳ? ມີສັດທາ, ມີສີນ, ມີສຸດຕະ, ມີຈາຄະ, ມີປັນຍາ. ສັດທາ, ສີນ, ສຸດຕະ, ຈາຄະ, ປັນຍານີ້ ເຖິງນິບພານໄດ້ບໍ່? ເຖິງໄດ້ນະ. ເມື່ອກີ້ອາວຸໂສເພິ່ນກໍໄດ້ກ່າວໄປຄ່າວໆ. ຜູ້ໃດມີສັດທາ, ມີສີນ, ມີສຸດຕະ, ມີຈາຄະ, ມີປັນຍາ, ທຳຫ້າປະການນີ້ ເປັນເຫດສຳເລັດສົມປາດຖະໜາ. ຜູ້ໃດຢາກສົມປາດຖະໜາ ກໍໃຫ້ມີທຳຫ້າປະການນີ້. ມີສັດທາເຊື່ອປັນຍາການຕັດສະຮູ້ຂອງພຸດທະເຈົ້າ, ມີສິນຫ້າສົມບູນນະ, ມີສຸດຕະ. ສຸດຕະຄືການໄດ້ຍິນໄດ້ຟັງຫຼາຍໃນຄຳສອນຂອງພຸດທະເຈົ້ານະ, ເປັນຜູ້ໄດ້ຍິນໄດ້ຟັງຫຼາຍໃນທຳອັນງົດງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດນະ, ເປັນຜູ້ຮູ້ສູດ ກໍຄືຄຳສອນພຸດທະເຈົ້າ. ແລ້ວກໍເປັນຜູ້ມີຈາຄະນະ, ມີຈິດໃຈປາສະຈາກຄວາມຂີ້ຖີ່, ແລ້ວກໍມີປັນຍາ ພິຈາລະນາແຫ່ງການເກີດຂຶ້ນ ແລະ ກໍການດັບໄປ ອັນເປັນອະລິຍະນະ. ອັນນີ້ກໍສາມາດຈະເລີນທາງໂລກ ແລະ ກໍສາມາດຈະເລີນທາງທຳໄດ້ນະ. ຖ້າເຮົາຍັງຢູ່ຄອງບ້ານຄອງເຮືອນກໍແບບນີ້ໄດ້, ປະຕິບັດແບບນີ້ ແມ່ນບໍ່? ເພາະຍັງຢູ່ຄາລະວາດເດ້ ແມ່ນບໍ່? ນະ ກໍສາມາດເອົາສິ່ງນີ້ໄປປະພຶດປະຕິບັດໄດ້ນະ. ຄືທຳ ຄືສັດທາ, ສີນ, ສຸດຕະ, ຈາຄະ, ປັນຍານີ້ ພຸດທະເຈົ້າຜູ້ໃດເຮັດໃຫ້ມີໃນຕົນ, ເຮົາປາດຖະໜາຢາກຈະເກີດໃນຕະກຸນໃດກໍໄດ້ ທັງມະນຸດ, ຕະກຸນກະສັດ, ພາມ, ຄະຫະບໍດີ, ມະຫາສານ, ຫຼືຢາກຈະໄປເກີດເປັນເທວະດາຊັ້ນກາມະພົບນະ ຈາຕຸມ, ດາວະດຶງ, ຍາມາ, ດຸສິດ, ນິມມານະລະດີ, ປະລິນິມມິຕາວະສາວະດີກໍໄດ້, ຫຼືຢາກຈະສູງຂຶ້ນໄປໃນຮູບປະພົບກໍໄດ້, ອະຮູບປະພົບກໍໄດ້, ຫຼືປາດຖະໜາຈະບໍ່ເກີດອີກກໍໄດ້ນະ. ພຸດທະເຈົ້າສອນໄວ້ແບບນີ້, ທຳຫ້າປະການນີ້ນະ. ຫຼືວ່າກຸສົນກຳມະບົດ 10 ກໍໄດ້. ກຸສົນກຳມະບົດ 10 ກໍເປັນເຫດສົມປາດຖະໜານະ, ກໍເໝືອນກັນເລີຍນະ. ຖ້າເຮັດກາຍວາຈາໃຈໃຫ້ບໍລິສຸດນະ, ປາດຖະໜາຢາກຈະໄປເກີດໃນພົບໃດກໍໄດ້, ປາດຖະໜາຢາກຈະບໍ່ເກີດໃນພົບໃດກໍໄດ້ນະ, ສິ້ນພົບກໍໄດ້.